ໄດ້ບໍ່ວິ? ໄດ້ແລ້ວ ຊິເລີ ປາໂຕ ປາໂນດທັງໝົດ ປາໂນດເດ້ ປາໃຫຍ່ ຄັກ ປາໂຕ ກຳໂຫມີເຫັນຫາງ ນີ້ນະ ຫອຍນະ ໂຄໂລໂຄໂລຢູ່ນີ້ ຊິເລີ ອີເມະໄດ້ຊ່ຳເລີ ປານ້ອຍທັງໝົດ ປາໂທ້ ໄດ້ຫອຍພ້ອມ ໄດ້ມີກຸ້ງເນາະ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ ເຊໂປນ ແຕ່ກ່ອນເປັນເຊລຳລຶກ ຕອນປາງມີເສິກ ປະຊາສຸດ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ບ່າວສີຫອມກຳລັງເດີນທາງອອກຈາກບ້ານນ້ຳກະປໍ ຕອນນີ້ຮອດຂົງເຂດບ້ານນາໂມທຸກຄົນ ກໍຊິໄດ້ມຸ່ງໜ້າເຂົ້າພຸ້ນແຫຼະ ໄປຕາມສາຍທາງອັນນີ້ ສູ່ເມືອງວິລະບູລີ ເດີນທາງກັບບ້ານທຸກຄົນເລີຍ. ແລະ ໃນການເດີນທາງກັບບ້ານມື້ນີ້ ບ່າວສີຫອມກໍຊິໄດ້ ຣີວິວເສັ້ນທາງໃນການເດີນທາງໄປມື້ນີ້ ພ້ອມກັບກິນລົມຊົມວິວຊົມທຳມະຊາດໃນການເດີນທາງທຸກຄົນ ເພາະວ່າລະດູນີ້ເປັນລະດູທີ່ທຳມະຊາດງາມໆເດ້ ຢູ່ຕາມທົ່ງໄຮ່ທົ່ງນາກໍເຕັມໄປດ້ວຍເຂົ້າກຳລັງທີ່ສຸກເຫຼືອງລະນະ ບວກກັບວິຖີຊາວບ້ານຜູ້ໄທເຮົາແບບດັ້ງເດີມ ດັ້ງເດີມ ເປັນພາສາປາກເວົ້າຂອງສຳນຽງສຽງເວົ້າຜູ້ໄທເຮົາ ຜູ້ໄທບ້ານເຮົາຫັ້ນລະນະ ກະສາມາດຕິດຕໍ່ສື່ສານກັນໄດ້ແບບງ່າຍໆທຸກຄົນ ຈະແຕກຕ່າງກັບບ້ານຜູ້ໄທເດ້ ບ້ານຜູ້ໄທກັບບ້ານເຜົ່າບຣູ ຖ້າເຮົາໄປບ້ານເຜົ່າບຣູນີ້ ຖ້າຜູ້ເລີເວົ້າພາສາເຂົາເຈົ້າບໍ່ໄດ້ ເຮົາຈະສື່ສານກັບເຂົາຍາກໜ້ອຍໜຶ່ງໄດ໋. ເອົາ ອັນນີ້ຂອບເຂດບ້ານນາໂມ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນເອີຍ. ຊ່ວງນີ້ເຂົ້າກຳລັງສຸກເຫຼືອງ ຄືທຸກຄົນໄດ້ເຫັນນີ້ແຫຼະ. ເສັ້ນທາງການໄປການມາກໍຖືວ່າຄ່ອນຂ້າງໄປມາສະດວກສະບາຍໄດ້ແລ້ວ. ໜຶ່ງເດືອນສອງເດືອນຜ່ານມານີ້ ທີ່ຫຼັງນີ້ ໂອ້ໂຫ ແຖວນີ້ມີແຕ່ນ້ຳໄດ໋ ມີແຕ່ຂີ້ຕົມນະ. ຊ່ວງນີ້ມັນລະດູກ່ຽວເຂົ້າແລ້ວກະເສັ້ນທາງພໍໄປພໍມາຢູ່ນະ ມີຂີ້ຕົມບາງຈຸດບາງບ່ອນເທົ່ານັ້ນທຸກຄົນນະ ກໍພໍໄປພໍມາ ກໍຄ່ອຍໄປຄ່ອຍມາແດ່ຫັ້ນແຫຼະນະ. ເຮົາຊິໄດ້ເດີນທາງໄປເລື້ອຍໆ ເຫັນກິດຈະກຳຊາວບ້ານກຳລັງກ່ຽວເຂົ້າກ່ຽວນ້ຳ ດຽວບ່າວສີຫອມຈະມາຣີວິວໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນະ. ນີ້ບ່ອນນີ້ມີຂີ້ຕົມ ໂອ້ ທຳມະຊາດທາງໜ້າທຸກຄົນເອີຍ. ໂອ້ ອັນນີ້ຈະເປັນພູເຂດບ້ານນາໂມນະ ເປັນພູຫີນໜາມໜໍ່ ພູຫີນປູນ. ນີ້ ຢູ່ເຂດແຂວງຄຳມ່ວນນີ້ ເວົ້າເລື່ອງທຳມະຊາດນີ້ ຍົກຄືແຖວນີ້ແຫຼະ ເມືອງໄຊບົວທອງບໍ ເມືອງບົວລະພາ ຫຼື ເມືອງຫີນປູນ ທີ່ເຕັມໄປດ້ວຍຊັບພະຍາກອນທຳມະຊາດນີ້ ທີ່ມອບໃຫ້ບັນດາພໍ່ແມ່ພີ່ນ້ອງ ບັນດານັກທ່ອງທ່ຽວຕ່າງຊາດ ທັງພາຍໃນ ແລະ ກໍຕ່າງປະເທດ ທີ່ຫຼົງໄຫຼນຳຄວາມງາມຂອງແຂວງຄຳມ່ວນ. ເຂົ້າຂາວສາວງາມ ຢູ່ເມືອງ ເຕັມຢູ່ແຂວງຄຳມ່ວນເດີທຸກຄົນເດີ. ຖ້າວ່າເປັນສະຫວັນນະເຂດກໍຈະເປັນເມືອງເຊໂປນ ເມືອງນອງພຸ້ນລະ ທີ່ມີທຳມະຊາດງາມ. ແຖວນັ້ນຈະບໍ່ໄດ້ເຫັນພູຫີນປູນຫີນໜາມໜໍ່ແບບນີ້. ຖ້າເປັນພູຫີນໜາມໜໍ່ນີ້ຈະເປັນຢູ່ເຂດຜາບັງນະ ສົມກໍເອີ້ນວ່າຜາບັງຫັ້ນແຫຼະ ມີແຕ່ຜາ ມີແຕ່ຫີນແຖວນັ້ນ ກໍຄ້າຍໆຄືດຽວເດີ ທຳມະຊາດເດີ. ເດີນທາງມື້ນີ້ ມາຫຼາຍມື້ແລ້ວ ບ່າວຕຸກເດີນທາງໄປເມືອບ້ານເກີດເມືອງນອນ ເມືອງຫີນບູນ ຂ້ອຍກໍເລີຍເດີນທາງໄປຄົນດຽວຊ່ວງນີ້ ເດີນທາງເມືອພັກຜ່ອນກ່ອນທຸກຄົນເດ້ ເມືອພັກຜ່ອນ ເມືອຫາຕຸກຕິກ ເມືອຢູ່ນຳລູກນຳເມຍກ່ອນ ມີພັກຜ່ອນຈັກສອງສາມມື້ ແລ້ວເຮົາຈະຄ່ອຍວາງແຜນອອກເດີນທາງ. ອນນີ້ບ່າວສີຫອມໄດ້ເດີນທາງອອກມາວິດແລ້ວໄດ໋ ເຂດເມືອງແຂວງ ເຂດເມືອງໄຊບົວທອງວິດແລ້ວ ກຳລັງກ້າວເຂົ້າສູ່ດິນແດນເມືອງວິລະບູລີຕອນນີ້. ມາເຫັນທົ່ງນາ ແລະກະທຳມະຊາດໃນລະຫວ່າງການເດີນທາງ ກໍເລີຍຈອດລົດ ຂ້ອຍເອງກໍຢາກເບິ່ງ ແລະກະຢາກໃຫ້ທຸກຄົນໄດ້ເບິ່ງນຳ ກໍເລີຍຈອດລົດ ຣີວິວທຳມະຊາດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນຳກັນ. ໂອ້ ຖຽງໄຮ່ນີ້ກະ ຖຽງນານີ້ກະຄັກທຸກຄົນ. ອັນນີ້ຈະເປັນແນວເຂົ້າ ແນວເຂົ້າງັນ ແນວພັນເຂົ້າງັນ ເຂົາເຈົ້າກໍບໍ່ທັນໄດ້ເກັບກ່ຽວເທື່ອນີ້ ເພາະວ່າມັນບໍ່ທັນແກ່. ຊ່ວງນີ້ເຂົາເຈົ້າກ່ຽວເຂົ້າກາງນະ ເພາະວ່າເຂົ້າດໍນີ້ແລ້ວແລ້ວ ຕອນນີ້ຍັງເຂົ້າກາງ ບວກກັບສາຍລົມເຢັນໆມາຈາກໜ້າຜາທຸກຄົນນີ້. ໂອ້ ສາຍພູໂຕນີ້ ພູຫີນໜາມໜໍ່ໂຕນີ້ກໍຍາວຢຽດໄປຮອດພຸ້ນນະ ຈະໄປເລື້ອຍໆ ຈະຮອດພຸ້ນລະ ຮອດບ້ານຜາຜີລ່າງນະ ຫຼືຮອດບ້ານທ່ານາງລາວພຸ້ນໃດ໋ ໄປເລື້ອຍໆທຸກຄົນເດີ. ໂອ້ ງາມ ຂີ່ລົດໄປນຳ ເບິ່ງທຳມະຊາດໄປນຳຂ້ອຍກໍໄດ້ ນີ້. ໂອ້ຍ ປາ ອັນນີ້ນ້ຳຂ້ອນແຈນານີ້ ໃຫ້ທຸກຄົນໄດ້ເບິ່ງນຳກັນ ຈະມີປາເຂັງ ປາຊິວລອຍລັດໆຢູ່ແຖວນີ້ ນີ້. ໂອ້ ມັນຄືຄວາມອຸດົມສົມບູນຂອງບ້ານເຮົາ ນີ້ປາເຂັງທຸກຄົນນີ້ ປາເຂັງ ປາຊິວ ພີ່ນ້ອງຜູ້ໄທເຮົາແຖວນີ້ເຂົາເອີ້ນປາໂນດນະ. ໂອ້ ມາເຫັນແລ້ວກະສະອອນ ເຍາະມານອນຢູ່ຖຽງຫຼັງນີ້ ພັກຜ່ອນກິນເຂົ້າຢູ່ນີ້ ໂອ້ໂຫ ຄັກ ຊົມທຳມະຊາດ. ສ່ວນຫຼາຍເຂດແຖວນີ້ມີທະເລກ່ຽວ ເພາະວ່າເຂົາເຈົ້າ ສ່ວນຫຼາຍເຂົານຳໃຊ້ເຂົ້າງັນ ແນວພັນເຂົ້າງັນ ເຂົ້າກາງກຳລັງເລີ່ມສຸກແຫຼະ ອີກມື້ອື່ນມື້ຮືເຂົາເຈົ້າກໍກ່ຽວແລ້ວທຸກຄົນ. ເອົາ ຜູ້ ເສັ້ນທາງທີ່ເຮົາຈະໄປມຸ່ງໜ້າພຸ້ນແຫຼະ ເຮົາສູ່ບ້ານຜາຜີລ່າງ ບ້ານເພິ່ນລະບຸ. ຜູ້ ອັນນີ້ກໍຈະເປັນຖຽງ ແຖວນີ້ມີເນື້ອທີ່ລ້ຽງສັດກໍຫຼາຍ ເນື້ອທີ່ທຳການຜະລິດຫຼາຍຂະໜາດເລີຍແຖວນີ້ ອຸດົມສົມບູນທຸກຄົນ. ອັນນີ້ຄືສວນມັນຕົ້ນ ນີ້ ສວນມັນຕົ້ນເຕັມນີ້ ທາງນັ້ນກໍເດີ່ນລ້ຽງງົວລ້ຽງຄວາຍ. ໂອ້ ຜູ້ຄົນທ່ຽວໄປມາກໍສ່ວນຫຼາຍກໍໃຊ້ລົດຈັກແຖວນີ້ກັບລົດໄຖນາເດີນຕາມ. ໄປ ເດີນທາງຕໍ່ອີກທຸກຄົນເອີຍ. ໃນທີ່ສຸດຂ້ອຍກໍເດີນທາງມາຮອດບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດແລ້ວເດ້ທຸກຄົນເດ້. ອ້າວ ເປັນບ້ານເຜົ່າໄທ ບ້ານທາດນາງລາວ. ພຸ້ນ ຜາໜ່ວຍນີ້ຕັ້ງຈຸກູຢູ່ ງາມມາງາມ. ມາເບິ່ງບ້ານທາດນາງລາວ. ອັນນີ້ຈະເປັນຄອງລະບາຍນ້ຳທີ່ເຂົາເຈົ້າອາບນ້ຳແຊວໆຢູ່ນີ້. ອັນນີ້ນ້ຳນີ້ໄຫຼມາແຕ່ຫົວຜາຍນາເຕີເດ້ ໄຫຼລົງນະພຸ້ນລະ ຢູ່ລຸ່ມຈະມີທົ່ງນາແຊງເຂົາເຈົ້າ. ຕຶກຈະລຸງເນາະ ອັນນີ້ເນາະ ເປີດບໍ່? ເປັ່ງນ້ຳບໍ່? ເປັ່ງນ້ຳເອົາປາ. ເອີ ເນາະ ແຫມພາກັນຈຸ່ມຈະລຸງລົງນີ້. ອໍ ເປັ່ງມາແຕ່ພີ້ເນາະ. ປາໂທ້ ແຕ່ລະປີແຕ່ລະປີ ອັນນີ້ຈະໄຫຼມາແຕ່ພຸ້ນແຫຼະ ອັນນີ້ຄອງນ້ຳນີ້ ມາແຕ່ຫົວຜາຍນາເຕີພຸ້ນ. ໄດ້ບໍ່ວິ? ໄດ້ແລ້ວ ຊິເລີ. ປາໂຕ ປາໂນດທັງໝົດ. ປາໂນດເດ້ ປາໃຫຍ່. ເອີ ຄັກເນາະ ນີ້ ໝົກເປັນໝົກເລີຍນີ້ ທັງໝົກທັງຫຼົ່ນ. ເຮັດ ອໍ ຕອນນ້ຳຫຼາຍໆ ໄດ້ຫຼາຍເນາະ. ເວລາເປັ່ງລົງມາແລ້ວ ປາມັນຈະໄຫຼລົງມາລັດເອົາ. ເຮີ ປາຄໍ ປາຄໍ ເຮັດ ຜູ້ເລີລະໝານ ເອົາ ເຮັດ. ໂທ້ ຜູ້ນະ ບາດລະຊ່ຳນີ້ຊ່ຳນີ້ເນາະ. ເອີ ມັນຢ່າລົງແລ້ວ. ພີ້ແຫຼະ ເຕັມຢູ່ອັນນີ້ພີ້ແຫຼະນີ້. ເອີ ແຍງເຂົ້າໂຕ່ງອັນນີ້ ຂຶ້ນໄດ້ຫຼາຍເອີຍອັນນີ້. ໂທ້ ປາຊິວ ປາໂນດ. ໝານບໍ່? ໂອ້ ປາພຸ້ນເລີ ປາຄໍ. ໂຕ ກຳໂຫມີເຫັນຫາງ. ເຫັນຫາງ. ໄດ້ໂຕເຍີະຈົບດີອີ່ຫຼີ. ເອົາ ມັນດອງໄປໄດ້ໂຕຄຸນະ. ເອີ ເຮົາຄຸຈະດອງ. ເອີ ຕັ້ງໄວ້ຢູ່ພີ້ ຢູ່ຫູ ກໍຫູຊິເຄີພີ້. ໝານແລ້ວ ໝານແລ້ວ. ໝານແລ້ວ ໝານແລ້ວ. ເອີ ເອົາ ໂອ້ ຈັກຜູ້ຍິງຜູ້ຊາຍເນາະ ລັດປາຢູ່ພຸ້ນເນາະ ແຊວໆຢູ່. ເອົາໄປເຊີຊິເລີບາດນີ້ ເອົາເມືອໄວ້ເລີຍເນາະ. ເອົາ ຫາກະມາຍໍໄປໄດ້ເລີຍ. ນີ້ຄືການຫາປາຢູ່ບ້ານທ່ານາງລາວ ເພາະວ່າເຂົາເຈົ້າຊິກ່ຽວເຂົ້າຢູ່ເທິງເດ້ ເຂົາເລີຍເປັ່ງນ້ຳອອກ ເປີດນ້ຳແລ້ວກະເອົາປາບາດນີ້. ໄດພຸ້ນ ແຊວໆຢູ່. ຜູ້ນັ້ນຫາກະມາ ມາຕຶກປາ ແຊວໆຢູ່ນີ້ແຫຼະ. ຕຶກປາແລ້ວເນາະ. ຄັກເອີຍ ອັນນີ້ ຈະລຸງເພີຈະລຸງມັນ. ໂທ້ ເປີດຄູ່ປີເນາະ. ບັດຢາກກ່ຽວເຂົ້າລະເປັ່ງແມ່ນບໍ່? ບັດຢາກກ່ຽວເຂົ້າແລ້ວເຂົາເຈົ້າກໍເປີດເປັ່ງອອກມາ. ແຕ່ລະຄົນ ແຕ່ລະຄົນໄດ້ຫຼາຍທຸກຄົນນະ. ເຕັມກະຍັງແລ້ວບໍ່? ພໍໄດ້ກິນ. ພຸ້ນ ຜູ້ນັ້ນເຄິ່ງຄຸແລ້ວ. ເອົາ ຜູ້ບັນດາອ້າຍນ້ອງຊາຍເຮົາຢູ່ພຸ້ນລະ ຢູ່ເທິງພຸ້ນ ຫາງົມພຸ້ນ ຢູ່ເທິງຜູ້ກ່ຽວເຂົ້າ. ມາລະໝານໂລດເນາະ ຫາກະມາກັນເນາະ. ຈຸ່ມລົງນີ້ເລີຍ. ເຂົາເປັ່ງແຕ່ເຊົ້າພຸ້ນບໍ່ນ້ຳນີ້? ຫາກະເປັ່ງນີ້ມັນກະແຫ້ງໄວເຕີບເນາະ. ໂອ້ ໂຕ່ງເອົາແບບນີ້ເລີຍໄດ໋. ໂອ້ ໂຕ່ງເອົານ້ຳໄຫຼໄປຕາມນີ້ແຫຼະ ປາມັນກະໄຫຼໄປຕາມເລາະຄອງລະບາຍນ້ຳ. ຮອດຍາມນີ້ມາແລ້ວໄດ້ກິນປາ. ພໍແລ້ວ. ໄດ້ເທື່ອລະໂຕສອງໂຕເນາະ. ເຮົາຈະໃຊ້ນ້ຳນະ ເຮົາກໍເອົາກ້ອນຂີ້ຫີນມາຕັນໆເອົາຢູ່ນີ້ ນ້ຳມັນກໍຈະອຶ່ງຂຶ້ນ ແລ້ວກໍຕັກຂຶ້ນໄປຫົດຢູ່ຫັ້ນນະ. ຢູ່ເທິງນີ້ເຫັນນະ ປາໂນດ ປາໂນດ ປາຊິວນະ ຫຼາຍໆ ອຸດົມສົມບູນດີນະແຖວນີ້. ເຂົາເຈົ້າຈະເອົາແປ້ນກ່າຍໆ ຖ້າໄມ່ມີແປ້ນ ເຮົາຈະຂ້າມໄປຝັ່ງນັ້ນບໍ່ໄດ້. ເອົາ ອັນນີ້ຄືສວນຜັກເຂົາ ສວນຜັກສວນຫຍ້າ ນີ້ແຫຼະເຂົາເຈົ້າ ເຫັນບໍ່ ບ່ອນນີ້ ຊັກເຄື່ອງ ຊັກເຄື່ອງອາບນ້ຳຢູ່ນີ້ນີ້ເນາະ. ຄັກສະບາຍ ນ້ຳນີ້ໄຫຼຕະຫຼອດ ແປະ ຍາມແລ້ງກໍໄຫຼໃນນີ້ເລີຍບໍ່? ໄຫຼເລີຍເນາະ. ໂອ້ ຄັກເອີຍນີ້ ບ້ານທາດນາງລາວ. ເຮົາຊິເຮົາເບິ່ງເນີກ່ອນ. ຜູ້ ເບິ່ງແມ່ເພິ່ນສອນປາ. ແຫ້ງລົງ ແຫ້ງລົງ ນ້ຳແຫ້ງໄວເນາະ. ຜູ້ອີແມ່ໄດ້ຫຼາຍ ຜູ້ເຕັມຈະລຸງແລ້ວ ຈະລຸງແລ້ວກໍມີເຍີມີນ້ອຍ ພໍດີ ພໍດີຍໍ. ຜູ້ຂວ້າງແຫກໍມີແລ້ວຢູ່ເທິງ ເຕັມຈະລຸງອະຍະ ມີຖືຊ້ຳ. ໄດ້ປາຄໍ່ບໍ່ເອີຍ? ມີໄດ້. ໂອ້ ທີມງານໜຶ່ງກໍກ່ຽວເຂົ້າແຊວແຊວຢູ່ພຸ້ນນະ ພຸ້ນ ຕຶກແຫພ້ອມ. ໄດ້ທັງປາ ໄດ້ທັງຫອຍ ນັ້ນ ຊ້ຳຊິກິນເອີຍ ໄດ້ແຕ່ປາ ໄດ້ທັງຫອຍ. ນີ້ນະ ຫອຍນະ ໂຄໂລໂຄໂລຢູ່ນີ້. ອັນນີ້ຫອຍເຊີຣີບໍ່? ຫອຍເຊີຣີ ຫອຍຂີ້ເຖົ້າ. ຫຼາຍເນາະ. ໂອ້ ກະດູກກະໂດບຢູ່ຫອຍ ຊ້ຳຊິຕົ້ມ ຄັນຊ້ຳເຍີະຫອຍນະ. ໂທ້ ຜູ້ນັ້ນຄັນເອົາ ຄັນເອົາຢູ່ເທິງ. ເອົາ ການຫາຢູ່ຫາກິນມັນຈະເຕັມໜອງນີ້. ພຸ້ນ ມາມີທັນ. ປານີ້ຂ້ອຍວ່າອຸດົມສົມບູນຫຼາຍເດ້ນີ້. ເຫັນບໍ່ ປາຊິວລອຍແຊວໆຢູ່ຕາມນ້ຳນະ. ເຮົາເອົາຊ້ອນ ເອົາສະວິງມາຊ້ອນ ອັນນີ້ກໍຊ້ຳຊິກິນລະປານະ. ນີ້ ບ້ານທາດນາງລາວທຸກຄົນ ປູປາໜ້ານ້ຳບໍ່ແພ້ຕາມນ້ຳມັນ. ມັນຫຼາຍຈົນດີນະ ພີ້ ປາຊິວປາໂນດທັງນັ້ນເລີຍນະ ຫຍາບໆຢູ່. ໂອ້ໂຫ ນີ້ ມັນຈະຫຼາຍແນວນີ້ຕະຫຼອດເລີຍ ເພາະວ່າເຂົາເຈົ້າເປັ່ງ ເຂົາເຈົ້າອັດນ້ຳໄວ້ແນວນີ້ເລີຍ. ມັນກໍຈະລອຍຫຼິ້ນນ້ຳແບບນີ້ແຫຼະປານະ. ນີ້ ອັນຊ່ຳມັນເຮົາເຍີະກິນດຳຄາບດຳເລີລະ ເອົາຈະລຸງມັນລັດເອົາ ລັດພຸ້ນລັດພີ້ ເອົາມອງປາຊິວມາລົງນີ້ກໍລຽບຮ້ອຍເລີຍນີ້. ແຖວນີ້ເຂົາເອີ້ນປາໂນດນະ ແຖວນີ້. ໂອ້ ໂອ້ໂຫ ຖ້າເຮົາເອົາໝົດນີ້ກໍເປັນກະຍັງໜຶ່ງເດ້ ເຕັມຄອງເດ້ນີ້ ເຕັມຄອງເຕັມຄຸລະນີ້. ໂອ້ໂຫ ໂອ້ ຫຼາຍຄັກແນ່ລີປານີ້ເນາະ ຫັ້ນນະ ແຊວໆຢູ່. ໂອ້ ຊ່ຳເຍີະກິນເນາະ ມັນໄຫຼໃນນີ້ຄູ່ມື້ບໍ່? ເອີ ຄູ່ມື້ແຫຼະ. ເອີ ຖ້າວ່າເຮົາຈະຊ້ອນກໍຫາລັດເອົານີ້ເນາະ. ເອີ ອຸດົມສົມບູນອີ່ຫຼີ. ອັນນີ້ລະຈະກ່ຽວເຂົ້າແຫຼະ ເປັງ ເປັງເອາະ. ເອີ ແຕ່ກ່ອນນະ ພາຍນີ້ຕ່ຳກວ່າໜ້ານີ້. ເອີ ແລ້ວລະບາຍລົງນີ້ໄດ້. ອໍ ເອີ ອັນນີ້ລະເຮັດພາຍສູງກວ່າໜ້າແລ້ວຕຶງ. ເອີ ອັນນີ້ອັດຫັ້ນລະຍູ້ເຮົາໂທມໝົດໜ້າຍາມດຳແຫຼະ. ອໍ ອັດທາງພຸ້ນລະມັນຍູ້ຂຶ້ນມານີ້. ເອີ ນີ້ລະລະບາຍລົງຫ້ວຍຍ່າງພຸ້ນ. ໂອ້ ຕົກຫ້ວຍຍ່າງເນາະ. ເອີ ມີຫ້ວຍຍ່າງໃນຫານເວນເດ້. ເອີ ໂອ້ ກ່ຽວເຂົ້າ ເຮັດຜິດລະພາຍນີ້. ເອີ ເຮັດຜິດເລີຍນະ. ເອົານ້ຳໄຫຼລົງພຸ້ນ. ຮູ້ຈັກນ້ຳພຸ້ນ ຕີນຜາພຸ້ນໄຫຼລົງໂຮມນີ້ໝົດ. ນ້ຳມາແຕ່ຕີນຜາພຸ້ນເນາະ. ຫ້ວຍ ເປັນຫ້ວຍບໍ່ຢູ່ພຸ້ນ? ມັນເປັນຫ້ວຍເປັນຮ່ອງ ໄຫຼມາແຕ່ຜາພຸ້ນເດ້. ອໍ ເອີ ໂດນຫາຍເຂົາມີ ພາຍນີ້. ເອີ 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 ເລີຍຈະມີເບິ່ງກະດໍວ່າສາຍນ້ຳແມ່ນແບບນ້ຳ ມັນແມ່ນຫ້ອມໄດ້ຈັ່ງໃດວະ. ແມ່ນແຫຼະ ຊິຕິດຕາຕົວນີ້ນະ ມາໂຮມນີ້ໝົດ ໄຫຼລົງນີ້ໝົດ ນຳເນາະ. ເອີ ມັນກະໂທມແລ້ວໜ້ານີ້. ແຕ່ກໍເມື່ອເວດເຮັດອັນນີ້ ລົງມານີ້ລະບາຍລົງນີ້. ສີ່ບ່ອນລະບາຍໄດ້ນີ້ໄດ໋ ອັນນີ້ແຫຼະ ຫັ້ນເດ້. ເອີ ຫັ້ນເດ້. ກໍຈຸນີ້ມາເຮັດ ເພາະວ່າ ເຮັດຢູ່ເທິງ ເຮັດຢູ່ຫັ້ນ ອັດເທົ່າຫັ້ນແຫຼະ ເພິ່ນວ່າມັນມີແຮງເດ້ ອັດເດ້ ບັດນ້ຳມາໂລດໂທມໝົດອັນນີ້. ເອີ ເຮົາຮອດບັນທາດພຸ້ນ ແລ້ວຈະໄປດຳເຂົ້າຢູ່ແຖວນັ້ນເນາະ. ເອີ ປະເລີຍ ປະເລີຍ ຫັ້ນນະ ແຖວນີ້ກໍປະເລີຍແຖວນີ້. ເອີ ໄປເຊື່ອນີ້ ໄປທາດ. ໂອ້ ໄປທາດເນາະ ອາບນ້ຳຢູ່ນີ້ຄັກເນາະ ບ່ອນອາບນ້ຳ ບ່ອນຊັກເຄື່ອງ ຕຶງໄວ້. ຢາມແລ້ວບໍ່ນີ້? ຖືກບໍ່? ຖືກບໍ່ປານະ? ໂອ້ ລັກສະນະໂຕ່ງຈິບ. ນີ້ ໂຕ່ງ ອ້າວ ອັນນີ້ຄືຈຸດລະບາຍນ້ຳ. ຮອດຍາມເດືອນ 11 ມາກໍເປັ່ງເອາະ. ຕາພໍມັນ ໄດ້ຫຼາຍຈຸບດີ ໄດ້ຢູ່. ເອີ ອັນນີ້ປາຕຶກຈະລຸງອັນນີ້ເນາະ. ປາ ເອີ ຕຶກຈະລຸງ. ອໍ ປາຕຶກຈະລຸງ. ໂອ້ຍ ເຕັມກະຍັງແລ້ວອັນນີ້ ຫາກະມາ. ເອີ ອັນນີ້ຄືການຫາປາ. ໂອ້ ພາຍນີ້ຈະຢູ່ພຸ້ນແຫຼະ ຟາກພູເບື້ອງນັ້ນ. ເອີ ແຕ່ລະບ້ານນີ້ໄດ້ແນ່ນອນເນາະ ບ້ານນ້ອຍບ້ານຫຼາຍ. ຊິເລີ ອີເມໄດ້ຊ່ຳເລີ. ເອີ ປານ້ອຍທັງໝົດ. ໂທ້ ໄດ້ຫອຍພ້ອມ ໄດ້ມີກຸ້ງເນາະ. ໂອ້ ກ້ອຍຄັນມະເກາະແຕ່ລະຄັກ. ເອົາ ນີ້ຜົນງານແມ່ເຖົ້າເພິ່ນ ການຕຶກປາຫາຢູ່ຫາກິນ ແຕ່ລະປີມາເຂົາເປັ່ງແລ້ວກະລັດເອົາເລີຍ. ໂອ້ ທີມງານໜຶ່ງກະຍັງລັດເອົາປາຄໍປາໄປຕາມຄັນຕ່າງໆ ຕາມຄັນແທ່ໜ້ານີ້ແຫຼະ. ຫຼັງຈາກເຮົາເບິ່ງຊາວບ້ານຫາປາຢູ່ທີ່ບ້ານທ່ານນາງລາວ ຕອນນີ້ຂ້ອຍມາທີ່ ພາທຸກຄົນມາແວະກະເທີນກາຍໄປກາຍມາ ແລະ ແວະຊົມເບິ່ງຫົວພາຍນາເຕີ ຈະເປັນສະຖານທີ່ຣີສອດໄດ໋. ເຂົາເປົ້າໝາຍໃນອະນາຄົດກໍຄືຊິເຮັດເປັນແຫຼ່ງທ່ອງທ່ຽວນະ. ທາງປູຢາງມາຮອດພີ້ລຽບຮ້ອຍທຸກຄົນ. ແຖວນີ້ສະຖານທີ່ແຫ່ງນີ້ຈະມີປ່າໄມ້ໃຫຍ່ຫຼາຍ ໂດຍສະເພາະປ່າໄມ້ເປີຍ. ມີຫ້ອງບໍລິການຫ້ອງນ້ຳຢູ່ນີ້ ອັນນີ້ຈະເປັນເຂົາເຈົ້າປູກໄມ້ກະແຕ ໄມ້ແຕ້ຄາທັງໝົດ ແລະ ໄມ້ແຕ້ຄາແຕ້ລິງເຂົາເຈົ້າປູກໄວ້ ນີ້ເຕັມແຖວນີ້ ມີກົກສົມພາດ ກົກໄມ້ເປີຍ ນີ້ກົກເປີຍຫຼາຍກົກນະ ເຂົາເຈົ້າອະນຸລັກຮັກສາໄວ້ຢູ່ນີ້ແຫຼະ ມີໃຫ້ເພິ່ນມາແຕະຕ້ອງ ມີໃຫ້ເພິ່ນຕັດໄວ້ ກໍເປັນປ່າສະຫງວນ ເອົາໄວ້ຕົ້ນໄມ້ໃບຫຍ້າ ເອົາໄວ້ຮັກສາໄວ້ເບິດ ຊິເປັນ ເຂົາເຈົ້າຊິເຮັດເປັນພັດທະນາເປັນແຫຼ່ງທ່ອງທ່ຽວໄດ໋. ເຂົາເຈົ້າສ້າງກະທ່ອມກະທ່ອມໄວ້ຫຼາຍໆຈຸດ ແຕ່ວ່າການບໍລິການການທ່ອງທ່ຽວກໍບໍ່ທັນໄດ້ເປີດເປັນທາງການ ພໍພຽງແຕ່ເຮົາມານັ່ງພັກຜ່ອນນະ. ຮອດແລ້ວໂຫຜາຍ ຣີສອດບ້ານນາເຕີ ຢູ່ນີ້ນະໂຫຜາຍນີ້ ເຂົາຈະຕັນເອົານ້ຳຢູ່ນີ້ໄປຮາວນານະ. ຍາມສົງການນີ້ຄົນເຕັມຢູ່ນີ້ເດີທຸກຄົນເດີ ຍາມສົງການ ປີໃໝ່ລາວ ຜູ້ໃດຢາກມາເບິ່ງຜູ້ແຊຜູ້ສາວຜູ້ໄທມາເບິ່ງຢູ່ນີ້. ເອົາ ມື້ນີ້ຂ້ອຍມາຜູ້ດຽວ ນ້ຳນີ້ກໍຈະໃສໆໄດ໋ ນ້ຳນີ້ ຫັ້ນເດ ໂອ້ ໂຫຜາຍນາເຕີ ຂອງນ້ຳກໍຈະໄຫຼເພຍ ວ່າຈະເປັນຜາຍນ້ຳລົ້ນໄປເລື້ອຍໆລົງພຸ້ນ. ໂທ້ ປາແຕ່ລະຫຼາຍ ກໍເປັນວັງສະຫງວນເດ້ ເຂົາເຈົ້າສະຫງວນໄວ້. ເຮົາມາເບິ່ງປາເດີທຸກຄົນເດີ. ນ້ຳມັນນ້ຳໃສທຸກຄົນ. ເຮົາມາໄດ້ເຫັນທຳມະຊາດ ສາຍລົມພັດແຮງໆແຖວນີ້. ເອີຍ ໂອ້ ສຽງນ້ຳຕົກນ້ຳໂຕນເທິນ. ຫ້ວຍນີ້ນ້ຳຈະມີແຫ້ງໄດ໋ ຕະຫຼອດແລ້ງຕະຫຼອດຝົນແບບນີ້ຕະຫຼອດເລີຍ. ໂອ້ ເຂົາເຈົ້າກໍ່ຊິມັງເລາະໄປຕາມນີ້ແຫຼະ. ມັນຄືໂຫຜາຍ ຕັນເອົານ້ຳ ຂອງນ້ຳ ຕັນເອົານ້ຳຫ້ວຍນີ້ໄຫຼເຂົ້າສູ່ນາແຊງນາປີຂອງຊາວບ້ານ ບ້ານນາເຕີ ບ້ານທ່ານາງລາ ພຸ້ນ ໄປຈົນຮອດບ້ານຜາພີລ່າງພຸ້ນ ຫຼໍ່ລ້ຽງຊີວິດຄົນຫຼາຍຄົນ ຫຼາຍໝູ່ບ້ານ ຄືຫ້ວຍອັນນີ້ແຫຼະ. ເອົາ ຫຼັງຈາກເຮົາໄດ້ຮັບຊົມ ພາພໍ່ແມ່ພີ່ນ້ອງມາຊົມເບິ່ງທຳມະຊາດຢູ່ທີ່ໂຫຜາຍນາເຕີນະ ເຮົາກໍໄດ້ເຫັນນ້ຳຂຽວໆງາມໆ ມີກະທ່ອມຫຼາຍໆຫຼັງ ທີ່ເຮັດຮອງຮັບພໍ່ແມ່ພີ່ນ້ອງນັກທ່ອງທ່ຽວຫຼາຍໆຄົນ ທີ່ເດີນທາງມາແຕ່ຕ່າງເມືອງຕ່າງແຂວງ ມາຫຼິ້ນນ້ຳຢູ່ໃນເທດສະການສົງການໄດ໋. ຊ່ວງນີ້ມີຄົນມາທ່ຽວນະ ບັນຍາກາດຈະງຽບເຫງົາແດ່. ລະຫວ່າງເສັ້ນທາງເຮົາມານີ້ ເຂົາເຈົ້າເຮັດທາງປູຢາງມາຮອດພີ້ລຽບຮ້ອຍນີ້ ລົດຈັກລົດເຫຍີສາມາດມາທ່ຽວໄດ້ສະບາຍໆເລີຍ. ເປັນເຂດປ່າດົງທຸກຄົນເດ້ ເຂດປ່າສະຫງວນໂຫຜາຍນາເຕີນະ. ສຳລັບວິດີໂອນີ້ ບ່າວສີຫອມກໍມີຜູ້ເດີຫຼາຍເດີທຸກຄົນເດີ ກໍຊິໄດ້ອຳລາພາຈາກຈາກພໍ່ແມ່ພີ່ນ້ອງໄປກ່ອນ. ການເດີນທາງຍາວໄກ ເມືອຮອດພຸ້ນແຫຼະ ເມືອງພີນພຸ້ນແຫຼະມື້ນີ້ ຖ້າມີເຫດການ ມີເລື່ອງເລົ່າຜູ້ເດີ ບ່າວສີຫອມກໍຈະເອົາມາຝາກທຸກຄົນໃນວິດີໂອຕໍ່ໄປ. ຖ້າມີຜູ້ເດີແລ້ວກໍຂອບມົກຂອບໃຈຫຼາຍໆທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ ຕັ້ງແຕ່ເລີ່ມເດີນທາງເນາະ ທຸກໆຄລິບ. ຂອບໃຈພີ່ນ້ອງຊາວໄທຫຼາຍໆທີ່ເຂົ້າມາເປັນກຳລັງໃຈໃຫ້ບ່າວສີຫອມທຸກໆຄລິບເລີຍນະ. ຢ່າລືມກົດໄລກົດແຊ ຄອມເມັນກັນມາທຸກຄົນເດ້. ເອົາ ຂໍເດີນທາງກ່ອນທຸກຄົນ ບາດນີ້ໂຊກດີລ່ຳລວຍເບິດທຸກຄົນເດີ. ເຊໂປນ ຂ້ອຍບໍ່ຫ່າງເຈົ້າໄປ ຫຍຸ້ງຍາກພຽງໃດ ຈະຢູ່ຄູ່ໃຈໝາຍໝັ້ນ ຈະສຸກຫຼືທຸກ ຈະຂໍຢູ່ນຳເຈົ້າທຸກວັນ ຂ້ານີ້ບໍ່ປ່ຽນແປຜັນ ເໝືອນຄົນລະແລ້ວເຊໂປນ. ເຊໂປນ ແຕ່ກ່ອນເປັນເຊລ້ຳລຶກ ຕອນປາງມີເສິກ ປະຊາສຸທີຊອກຊ້ຳ ທຸກຄົນຕ້ອງຈາກ ພັດພາກຈາກຖິ່ນເຊໂປນ ຂ້ານີ້ຂໍຢູ່ດົນໆ ຈົນກວ່າຟ້າດິນສະຫຼາຍ. ເຊໂປນ ວັນນີ້ຈະຕ້ອງເຮືອງ